ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 65 ປີ ໃນຕອນເຊົ້າຂອງວັນທີ 6 ເມສາ 2026 ນີ້, ການນຳພັກລັດເມືອງປາກກະດິງ ນຳໂດຍທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບຂັ້ນເມືອງ, ມີຄະນະປະຈຳ, ກຳມະການພັກເມືອງ, ຫົວໜ້າຫ້ອງການອ້ອມຂ້າງເມືອງ ພ້ອມດ້ວຍນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ໄດ້ເຂົ້າວາງກະຕ່າດອກໄມ້ຢູ່ທີ່ອະນຸສາວະລີປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ພ້ອມທັງຈຸດທູບໄວ້ອາໄລເຖິງດວງວິນຍານຂອງບັນພະບຸລຸດທີ່ໄດ້ເສຍສະຫຼະເລືອດເນື້ອເພື່ອຊາດເພື່ອປະຊາຊົນ. ຫຼັງຈາກນັ້ນກໍໄດ້ມີພິທີປາຖະກະຖາເລົ່າມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຂຶ້ນ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດຂອງເມືອງ. ທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບຂັ້ນເມືອງ ໄດ້ຍົກໃຫ້ເຫັນສະພາບແວດລ້ອມກ່ອນການສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນ. ກຳລັງປ້ອງກັນຄວາມສະຫງົບປະຊາຊົນໄດ້ມີປະຫວັດການເຄື່ອນໄຫວອັນຍືດເຍື້ອຍາວນານ, ລຳບາກອົດທົນ, ປອດໃສຈະແຈ້ງ ແລະ ກຳເນີດເກີດຂຶ້ນຢ່າງສົມກຽດ ຜ່ານພຶດຕິກຳຕົວຈິງ. ນັບແຕ່ຖືກສ້າງຕັ້ງຂຶ້ນໃນວັນທີ 5 ເມສາ ປີ 1961 ກໍໄດ້ຕັ້ງໜ້າອອກແຮງງານ ເຄື່ອນໄຫວຕາມພາລະບົດບາດສິດ ແລະ ໜ້າທີ່ຂອງຕົນຢ່າງຈູບຈາວຫ້າວຫັນ, ເສີດຊູຄວາມຮັບຜິດຊອບຂອງຕົນ ໂດຍການອຸ້ມຊູຍູ້ໜູນກໍ່ສ້າງຊ່ວຍເຫຼືອຂອງປະຊາຊົນລາວບັນດາເຜົ່າ, ເຮັດໜ້າທີ່ປ້ອງກັນພາຍໃນ, ປ້ອງກັນທ່ານຜູ້ນຳຂອງພັກແນວລາວຮັກຊາດ, ຜູ້ນຳການປະຕິວັດ, ປົກປັກຮັກສາຊັບສິນ ແລະ ຄວາມປອດໄພ, ການດຳລົງຊີວິດຂອງພໍ່ແມ່ປະຊາຊົນ ຄຽງບ່າຄຽງໄຫຼ່ກັບກຳລັງປ້ອງກັນຊາດ, ກຳລັງປ້ອງກັນຄວາມສະຫງົບສາທາລະນະລັດສັງຄົມນິຍົມຫວຽດນາມ ແລະ ປະເທດເພື່ອນມິດຍຸດທະສາດ ຮ່ວມອຸດົມການທີ່ຮັກຫອມສັນຕິພາບ, ເຮັດທຸກສິ່ງທຸກຢ່າງເພື່ອແນວໜ້າ, ເພື່ອການປະຕິວັດກໍຄືຄວາມໝັ້ນຄົງຂອງຊາດ, ຫັນລົງກໍ່ສ້າງຮາກຖານການເມືອງ, ຕິດພັນສະໜິດແໜ້ນ, ຮັກແພງກັບປະຊາຊົນ, ປຸກລະດົມຂົນຂວາຍປະຊາຊົນທຸກຊົນເຜົ່າກໍຄືຊາວໜຸ່ມລາວ ຜູ້ຮັກຊາດເຂົ້າຮ່ວມການປະຕິວັດ, ປົກປ້ອງປິຕິພູມອັນແສນຮັກ ແລະ ຫວງແຫນຂອງຕົນ. ມາໃນປັດຈຸບັນກໍໄດ້ສຸມໃສ່ຈັດຕັ້ງປະຕິບັດສີ່ຄາດໝາຍ, ສີ່ແຜນງານ ແລະ 41 ໂຄງການທີ່ກະຊວງປ້ອງກັນຄວາມສະຫງົບວາງອອກຢ່າງຈິງຈັງ, ສາມາດປົກປັກຮັກສາຄວາມສະຫງົບດ້ານການເມືອງໄດ້ຢ່າງໜັກແໜ້ນ, ປົກປັກຮັກສາຄວາມເປັນລະບຽບຮຽບຮ້ອຍປອດໄພໃນສັງຄົມ ແລະ ສ້າງເງື່ອນໄຂເປັນທ່າແຮງອຳນວຍຄວາມສະດວກໃຫ້ແກ່ການສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນຂຶ້ນເປັນກ້າວໆ. ແລະ ໃນໂອກາດດຽວກັນນີ້, ທ່ານພັນໂທ ຈັນທະໄລ ມູນດາລາ ຫົວໜ້າພະແນກການເມືອງ ກໍໄດ້ຂຶ້ນຜ່ານຂໍ້ຕົກລົງກະຊວງປ້ອງກັນຄວາມສະຫງົບເລກທີ 831/ປກສ ລົງວັນທີ 27 ມີນາ 2026 ວ່າດ້ວຍການເລື່ອນຊັ້ນໃຫ້ນາຍຕຳຫຼວດ ປກສ ແຂວງບໍລິຄຳໄຊ, ເລື່ອນຊັ້ນໃຫ້ນາຍຕຳຫຼວດຢູ່ ປກສ ເມືອງປາກກະດິງ, ເລື່ອນຊັ້ນຮ້ອຍເອກຂຶ້ນພັນຕີສາມສະຫາຍ, ເລື່ອນຊັ້ນຮ້ອຍໂທຂຶ້ນຮ້ອຍເອກສອງສະຫາຍ, ເລື່ອນຊັ້ນຮ້ອຍຕີຂຶ້ນຮ້ອຍໂທສີ່ສະຫາຍ. ເປັນກຽດຂຶ້ນປະດັບຊັ້ນ ແລະ ສຳຜັດມືໂດຍແມ່ນທ່ານພັນໂທ ຄຳໝັ້ນ ໄຂທະວີສຸກ ຫົວໜ້າກອງບັນຊາການ ປກສ ເມືອງປາກກະດິງ. ແລະ ໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນຄົບຮອບ 65 ປີ, ການນຳເມືອງປາກກະດິງ ແລະ ຫຼາຍພາກສ່ວນພາຍໃນເມືອງ ກໍໄດ້ມອບກະຕ່າຂອງຂວັນອວຍພອນໃຫ້ການນຳກອງບັນຊາການ ປກສ ເມືອງປາກກະດິງຕື່ມອີກ.